ຕຽງເພິ່ນຍັງເດີນທາງມາ. ໂອເຄ ໄປ ທາງບ່າວບຸນກໍຖືວ່າມາທາງເວລາພໍດີພີ່ນ້ອງເອີຍເນາະ. ສະບາຍດີເດີບ່າວບຸນເດີ ມາທັນພາເຂົ້າພໍດີ. ສອງຄຳເຮີ້ຍ ເອົາອີກອັນໜຶ່ງເນາະ ພໍດີເລີຍນີ້. ກະແລະນຳຫຼັງ ນີ້ບໍ່ ອັນ ແມ່ນ ອັນນີ້ຂອງເອົາໃຫ້ອັນພໍ່ ແມ່ເພິ່ນວ່າໃຫ້ພໍ່ ພີ່ນ້ອງເອີຍ. ເກີດມາກໍເຫັນຢູ່ໃນຄັນນີ້ນະ. ແມ່ນ ສະໄໝຊຸມຂ້ອຍຮຽນ ຂີ່ໄປໂຮງຮຽນ ມ.ປາຍ ຮອດແລ້ວ 20 ປາຍປີເນາະ. 10 ປາຍ 10 ກວ່າປີ ຂີ່ໄດ້ຢູ່ ແຕ່ວ່າຕ້ອງສ້ອມເອົາຫັ້ນແຫຼະ. ເອົາເບິ່ງໂຕນີ້ເນາະ ນີ້ທາງ ໂອ້ ເພິ່ນໂຈະກ່ອນບໍ່ແມ່? ທາງນີ້ໂຈະອັນໝາກປົກລຸກກ່ອນບໍ່? ກິນເຂົ້າກ່ອນເນາະ. ປ້ອນລູກປ້ອນຫຼານກ່ອນນີ້. ດຽວອັນບໍ່ພົງບໍ່ພໍບອກເດີ ພໍຢູ່ເນາະ. ໂອ້ ພໍເນາະ. ອີ່ມ ເພາະວ່າບໍ່ກິນຫຼາຍແລ້ວ. ຊິແມ່ນຄຽດໝາກປຸກລຸກບໍ່ໄດ້ ແຕ່ເບິ່ງກິນເຂົ້າບໍ່ຫຼາຍ ພີ່ນ້ອງເອີຍ. ບໍ່ໝານເນາະ. ໜ້າເລ່ເຂົ້າເລ່ເຂົ້າເລີຍເນາະ. ມ່ວນໄດ້ເລີຍ. ໄປເບິ່ງທາງອື່ນຕໍ່. ໄດ້ພໍບໍ່ທາງນີ້? ເອົາອີກບໍ່? ເອົາອີກບໍ່? ໄດ້ແລ້ວ ເພິ່ນພໍແລ້ວ. ນ້ອງຊາຍເນາະ ນ້ອງຊາຍເພິ່ນ. ຫາອັນຫາແຊມເບິ່ງກໍໄດ້ເນາະ ຫາເບິ່ງໝ່ອງໃດມັນບາງມັນຫຍັງກໍແຊມໄປໂລດເດີ. ທາງນີ້ບໍ່ໄດ້ຖອຍ ທາງນີ້ພີ່ນ້ອງເອີຍ. ທັງກິນທັງດຶງບໍ່ນະ? ທັງກິນທັງດຶງ. ລູກຄ້າວ່າບໍ່ຢາກ ແມ່ກໍບໍ່ຢາກຄືກັນ. ໂອ້ ຈັ່ງພໍຈັ່ງວ່າ ສູ້ກັນເລີຍ ເນາະ. ມັນກໍ ທັງກິນທັງດຶງ. ທັງກິນ ໄດ້ອັດຖະລົດຂະໜາດ. ບໍ່ໃຫ້ມັນຂາດຊ່ວງເລີຍ. ຂໍຂອບໃຈຫຼາຍໆ. ອັນນີ້ເປັນການສ່ຽງໂຊກເນາະ ບ້ານເຮົາ. ພີ່ນ້ອງເອີຍ ໂອ້ຍ ພໍ່ເອີຍເນາະ ແຂກຄົນເພິ່ນມາຮ່ວມເສົ້າສະຫຼົບໃຈນຳເນາະ ມາກຫຼາຍອີ່ຫຼີ. ເຮືອນຈົນບໍ່ພຽງບໍ່ພໍ ພີ່ນ້ອງເອີຍເນາະ ຈົນເປັນເຮືອນແອອັດໄປເລີຍ. ປິ່ນໄປທາງໃນນະກວ່າ. ເຈົ້າ ສະບາຍດີເນາະ. ຜູ້ຄົນພີ່ນ້ອງ ເກືອບເບິດບ້ານ ເອົາຊື່ໆເນາະ. ບ້ານໂຄກໃຫຍ່ມີ 1000 ກວ່າຫຼັງຄາ ພີ່ນ້ອງເນາະ ເກືອບວ່າມາໝົດເລີຍພີ່ນ້ອງເນາະ. ມາໜ້າຫຼາຍຕາ ເກືອບວ່າເຫັນເກືອບທຸກຫຼັງຄາເລີຍພີ່ນ້ອງເນາະ. ຖືວ່າຢູ່ພໍ່ເພິ່ນນີ້ກໍຖືວ່າເປັນຄົນທີ່ວ່າເອົາບ້ານເອົາເມືອງພໍສົມຄວນ. ເພາະວ່າງານບຸນສິນທານຫຍັງລາວກໍບໍ່ໄດ້ປະບໍ່ໄດ້ຖິ້ມພີ່ນ້ອງເອີຍ ກໍເລີຍເຮັດໃຫ້ຜູ້ຄົນຮູ້ຈັກມາຫຼາຍຕາລາວຫຼາຍເນາະ. ໃຜກໍຢາກມາຮ່ວມທຳບຸນ ຫຼືວ່າກິນທານນຳພີ່ນ້ອງເນາະ. ຂອບຄຸນເດີເນາະ ຂອບຄຸນຫຼາຍໆ ເພາະວ່າທາງພໍ່ແມ່ພີ່ນ້ອງທີ່ມາຮ່ວມໃນມື້ນີ້ ແລ້ວກະທາງ FC ເນາະ ທາງຝັ່ງໄທ ຝັ່ງຕ່າງປະເທດພີ່ນ້ອງ ເອື້ອຍໃຈດີ ອ້າຍໃຈດີ ແມ່ໃຈດີເນາະ. ລ່າສຸດນີ້ມີທາງແມ່ວັນສຸລິເພັດພີ່ນ້ອງເອີຍເນາະ ແມ່ວັນສຸລິເພັດເພິ່ນຮ່ວມກິນທານນຳຕູ້ພໍ່ ເພິ່ນວ່າແມ່ຢາກຂໍເປັນພວກອາຫານການກິນເດີ ເພິ່ນວ່າພີ່ນ້ອງເອີຍ ມີງົບຢູ່ 3 ລ້ານ 5 ເນາະ ມີງົບຢູ່ 3 ລ້ານ 5 ແສນ ເພິ່ນວ່າຂໍທຳບຸນນຳພໍ່ແຂກຄັ້ງສຸດທ້າຍວ່າຊັ້ນພີ່ນ້ອງ. ຂອບຂອບໃຈທາງແມ່ຫຼາຍໆເດີເນາະ ຂໍໃຫ້ມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເດີເນາະ. ສາທຸ ແມ່ວັນສຸລິເພັດຈາກທາງປາຣີສເນາະ. ພິ່ນເຄີຍອັນເພິ່ນແຫຼະພີ່ນ້ອງເອີຍເນາະ ຮຽນຮຸ່ນດຽວກັນ ສ່ຽວຮັກສ່ຽວແພງ ເພິ່ນມາຮ່ວມກິນທານນຳ. ໄດ້ເວລາຍໍເຂົ້າຍໍນ້ຳບາດນີ້ພີ່ນ້ອງເອີຍເນາະ. ເດີ ຢາຍເດີ ຢາຍ ຢາຍ. ເພິ່ນວາງໄປ ໃຄແຕ່ວ່າມີໝາກກຸ້ງໄກ່ເນາະ ຄຳວ່າບໍ່ມີໝາກກຸ້ງໄກ່ແມ່ນບໍ່ພໍ ອັນເຕັນເຮົາເອົາມາສອງອັນໜຶ່ງພີ່ນ້ອງເອີຍ. ໂອເຄ ຄົນຊິບໍ່ຫຼວງບໍ່ຫຼາຍຂະໜາດນີ້ ປາດໂທ້ເນາະ ເປັນບຸນຂອງຕູ້ພໍ່ອີ່ຫຼີ ເພິ່ນກະມາເຕົ້າມາໂຮມ ເພິ່ນບໍ່ໄດ້ປະໄດ້ຖິ້ມຈັກຄົນເລີຍພີ່ນ້ອງເອີຍເນາະ. ຖາມ ໃສ່ ຊິຍໍຊ່ອຍເພິ່ນກັນ. ເອົາ ນີ້ບໍ່ ນີ້ບໍ່ ມາ ຄົນຫຼາຍກະ ເອົາອັນແບ່ງໄວ້ໃຫ້ເຂົາເວົ້າຕຽງນີ້ເດີ ຈັກລາບພວກອັນນີ້ນະ ເພາະວ່າເຂົາວ່າຕຽງເພິ່ນຍັງເດີນທາງມາ. ໂອເຄ ໄປ ທາງບ່າວບຸນກໍຖືວ່າມາທາງເວລາພໍດີພີ່ນ້ອງເອີຍເນາະ. ສະບາຍດີເດີບ່າວບຸນເດີ ມາທັນພາເຂົ້າພໍດີ. ໄປ ຕົກ ກະຕົກໃຫຍ່ຊ່ຳເນາະ. ພີ້ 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 ຍັງບໍ່ແມ່ນແກງ ລາບ ເດີ ເດີ. ຢາກໄດ້ຫຼາຍ ເອົາຫຼາຍໆ ຢາກໄດ້ຫຼາຍ ເອົາຫຼາຍໆ. ແມ່ນຄວາມລາວ ໄປເສີບແບບນີ້ເບິດຂ້ອຍ ໄປເສີບແບບນີ້ເບິດວ່າ. ມັນຢືນບໍ່ໄດ້ແລ້ວ. ດຽວຂ້ອຍຍື່ນໃຫ້. ສາມ ສາມ ໂອເຄ ເດີ ອັນຮັບຕໍ່ນີ້ເດີ ຂໍໂທດເດີ. ເດີ ເອົາ ນີ້ ສີ່ ເອົາອີກ ເອົາ ໄປ. ຜູ້ໃດ ອັນ ເອົາ ຜູ້ ສຸດ ຜູ້ ສຸດພຸ້ນອີກກໍໄດ້ ສຸດອີກກໍໄດ້ ອີກອັນໜຶ່ງ. ພໍແລ້ວ ໄປພຸ້ນບາດນີ້ ພໍແລ້ວ. ຫຼັງບ້ານພຸ້ນເດີ ຫຼັງບ້ານ ຕຳບັກຫຸ່ງ ຂ້າງບ້ານ ຂ້າງບ້ານ ເຮືອນລົດ ເຮືອນລົດ. ໂອ້ ໂອ້ ໂອ້. ພຸ້ນທາງນັ້ນ. ອັນນີ້ເຮີ້ຍ ບາດນີ້ລາບ ລາບຄືເກົ່າ ລາບຄືເກົ່າເນາະ. ເອົາລາບໄປກ່ອນ ທັນສັກແກງພ້ອມເລີຍ. ເຈົ້າ ເຈົ້າ ແກງ ເຈົ້າ ຢູ່ທາງນັ້ນເດີ. ຢາຍລາບກ່ອນ ຢາຍ ຢ້ານວ່າ ເອົາໄປໃຊ້ແກງວ່າ. ຢາຍລາບກ່ອນ ລາບໃຫ້ຄົບກ່ອນ. ໂອ້ຍ ຢ້ານມັນຄາຄໍແຄບໍ່ໄດ້ຊົດນ້ຳ. ເອົາໃຫ້ແຄ້ນກ່ອນຈັກເລັກຈັກໜ້ອຍ. ບໍ່ໄດ້ຊົດນ້ຳເລີຍ ຊົດນ້ຳມັນເຊືອກໄຂ່ເກີ້ມ. ເຮີ້ຍ ເຮີ້ຍ ໄປເນາະ ໄປ ໄປເຮີ້ຍ ພີ້ບໍ່ ມາພີ້ກ່ອນ. ແມ່ນ ກະແຈກກະຈາຍເນາະ. ແມ່ນ ເພາະວ່າຢູ່ຕາມງາມ ງຸ່ມໄມ້ງຸ່ມຫຍັງ ຜູ້ ເພິ່ນນັ່ງໄປພຸ້ນ. ພີ້ບໍ່ ພີ້ບໍ່? ເອົາ ເອີຍເນາະ ບໍ່ມີອັນນັ້ນ ນັ່ງໄປຕາມຮົ່ມໄມ້ມັນເຢັນເນາະ. ໂອ້ຍ ຂໍໂທດຂໍອະໄພເດີ. ມາ ມາ ເພິ່ນນັ່ງຢູ່ມັນຮົ່ມມັນເຢັນ ເພິ່ນມາປູຢູ່ພີ້ ພີ່ນ້ອງເອີຍ. ພຸ້ນນະບັດນີ້ ພຸ້ນບໍ່ ພຸ້ນເນາະ. ເຂົ້າມາ ເຂົ້າມາ ເຂົ້າມາ. ພິ່ນມາ ພາກັນມານັ່ງຢູ່ພີ້ ພີ່ນ້ອງເນາະ ມາລັກເບິ່ງລາຍມືຢູ່ພີ້. ໂອ້ ຢູ່ບ່ອນນີ້ ບ່ອນລາຍມືບໍ່ນີ້ ເບິ່ງລາຍມື. ເອົາ ຂໍໂທດເດີ ເຂົ້າກ່ອນ ລາບກັນ ລາບກ່ອນ ຂັດເປັນຈັງຫວະເພິ່ນແຫຼະ ພີ່ນ້ອງເອີຍເນາະ ຂັດຈັງຫວະເພິ່ນແລ້ວ. ສອງຄຳເລີຍ ແມ່ນພໍບໍ່? ໃສ່ ເອົາອີກອັນໜຶ່ງເນາະ ພໍດີເລີຍນີ້ ລາບຄົບຢູ່ນີ້ເນາະ. ໄດ້ ທຳນີ້ກ່ອນ. ໂອເຄ ມີອັນລາບຄົບແລ້ວ ມີແຕ່ແກງ. ຄົບແລ້ວບໍ່? ແກງບໍ່? ເອົາລາບພໍແລ້ວ ໄປເບິ່ງພໍ່ບ່າວບຸນເພິ່ນວ່າເພິ່ນ ໂອ້ ລາວຈົນອີ່ມ. ເອົາລາບລົງອີກກໍໄດ້. ສະບາຍດີພໍ່ ພໍ່ເດີ. ເອົາ ດຽວເພິ່ນເສີບຕຳບັກຫຸ່ງມານຳຫຼັງ. ຄົບແລ້ວເນາະ ຄົບແລ້ວຕຳບັກຫຸ່ງບາດນີ້ ໄປ. ເຂົາວ່າຕຽງເພິ່ນຍັງມາບໍ່ຮອດເນາະ. ໂອ້ ໄກເດ້. ມາ ແລະ ໃສ່ຄຳນັ້ນກະ ແລະ ນຳຫຼັງ. ນີ້ບໍ່ ອັນ ແມ່ນ ອັນນີ້ຂອງເອົາໃຫ້ອັນພໍ່ ແມ່ເພິ່ນວ່າໃຫ້ພໍ່ ພີ່ນ້ອງ. ເກີດມາກໍເຫັນຢູ່ໃນຄັນນີ້ນະ. ແມ່ນ ສະໄໝຊຸມຂ້ອຍຮຽນ ຂີ່ໄປໂຮງຮຽນ ມ.ປາຍ ຮອດແລ້ວ 20 ປາຍປີເນາະ. 10 ປາຍ 10 ກວ່າປີ ຂີ່ໄດ້ຢູ່ ແຕ່ວ່າຕ້ອງສ້ອມເອົາຫັ້ນແຫຼະ ແຕ່ວ່າພໍ່ເພິ່ນແບບມັນຄູ່ມືເພິ່ນນະນະ. ແລະ ອີກຢ່າງມັນກໍເປັນໂຕເກົ່າໆນະເນາະ. ແມ່ນ ມັນກໍເອົາໄວ້ ເຮົາກໍບໍ່ໄດ້ໃຊ້ ແມ່ເພິ່ນກໍເລີຍເອົາໃຫ້ພໍ່ ເອົາດິນເອົາດອນມີຫຍັງໃຫ້ຄົບເບິດ ດິນໄຮ່ດິນນາ ໃຫ້ຄືນພໍ່ນະ ເພາະເພິ່ນໄດ້ເຮັດດິນເຮັດໄຮ່ເຮັດນາຢູ່ພຸ້ນ. ເອົາເນາະ. ໄປ ເອົາຕຳບັກຫຸ່ງ ທົ່ວຢູ່ເນາະ ເຮົາເບິ່ງຄືຄົນຫຼາຍ ແຕ່ວ່າທົ່ວຢູ່ ຍັງໄງ ທົ່ວເຖິງຢູ່ເດີ. ນັ້ນແຫຼະເນາະ ມີແຕ່ວ່າໃຫ້ເພິ່ນແຊມເອົານຳຫຼັງ. ຢາກຢູ່ເດີເນາະ ລາບຢາກຢູ່ແລ້ວ ລາບຢູ່ແລ້ວ ລາບ ລາບຢູ່ແລ້ວ ເອົາຢ່າງອື່ນ ຕຳບັກຫຸ່ງບາດນີ້. ຕຳບັກຫຸ່ງໂຊນ ຕຳບັກຫຸ່ງໂຊນນັ້ນ. ນີ້ຕຳບັກຫຸ່ງເດີ. ຕຳບັກຫຸ່ງ ຕຳໄປຕຳມາ ຈີບເຂົ້າ ຈີບເຂົ້າເນາະ. ຄັນຄົກສຸດທ້າຍມັນແຊບ ເພາະວ່າເດີ ເຄື່ອງມັນເບິດ. ພໍແລ້ວ ພໍແລ້ວ ມີແຕ່ຕຳບັກຫຸ່ງ ຕຳບັກຫຸ່ງແຖວນະ. ແມ່ນ ທັງຜູ້ທັງເພິ່ນນັ່ງລາບແລ້ວ ຄົບເບິດແລ້ວ. ຫັ້ນ ທາງໃດບາດນີ້? ເອົາ ອໍ ທາງພີ້ ທາງພີ້. ໄວ້ກ່ອນເຮົາເນາະ. ໄດ້ແລ້ວ ມີແຕ່ແຊມເລັກນ້ອຍ. ພໍຜູ້ພໍຄົນຈັບເຈືອ ພີ່ນ້ອງເອີຍເນາະ. ບໍ່ຕີເລີຍ. ໄປຊັ້ນເນາະ ຄຳວ່າ ຮະ ໄປພຸ້ນບໍ່? ໂດຍ. ພວງພໍຢູ່ບໍ່ທາງນີ້ເນາະ? ຍັງຢູ່ເນາະ. ໂອ້ ໂດຍ ນີ້ທາງບົງໝາກອັນປົກລຸກເພິ່ນ ພໍຢູ່ບໍ່ ພໍ່ ພໍຢູ່ບໍ່ທາງນີ້? ອໍ ໂອ້ ໂດຍ ຂອບໃຈຫຼາຍໆ. ມີງານນີ້ເກັ່ງ ອາຈານເນາະ. ອໍ ອາຈານ ອາຈານ ຄືວ່າຢູ່ເຊໂປນມາຮອດໄວແທ້. ໂທ ເພິ່ນມາ ມາເພື່ອງານນີ້ໂດຍສະເພາະເນາະ. ເອົາເບິ່ງໂຕນີ້ເນາະ. ນີ້ທາງ ໂອ້ ເພິ່ນໂຈະກ່ອນບໍ່ແມ່? ທາງນີ້ໂຈະອັນໝາກປົກລຸກກ່ອນບໍ່? ກິນເຂົ້າກ່ອນເນາະ. ປ້ອນລູກປ້ອນຫຼານກ່ອນນີ້. ດຽວອັນບໍ່ພວງບໍ່ພໍບອກເດີ ພໍຢູ່ເນາະ. ໂອ້ ພໍເນາະ. ອີ່ມບໍ່ ບໍ່ເປັນລາຍແລ້ວ. ຊິແມ່ນຄຽດໝາກປົກລຸກບໍ່ໄດ້ ແຕ່ເບິ່ງກິນເຂົ້າບໍ່ຫຼາຍ ພີ່ນ້ອງເອີຍ. ບໍ່ໝານເນາະ. ໜ້າເລ່ເຂົ້າເລ່ເຂົ້າເລີຍເນາະ. ມ່ວນໄດ້ເລີຍ. ໄປເບິ່ງທາງອື່ນຕໍ່. ໄດ້ພໍບໍ່ທາງນີ້? ເອົາອີກບໍ່? ເອົາອີກບໍ່? ໄດ້ແລ້ວ ເພິ່ນພໍແລ້ວ. ນ້ອງຊາຍເນາະ ນ້ອງຊາຍເພິ່ນ. ຫາແຊມເບິ່ງກໍໄດ້ເນາະ ຫາເບິ່ງໝ່ອງໃດມັນບາງມັນຫຍັງກໍແຊມໄປໂລດເດີ. ທາງນີ້ບໍ່ໄດ້ຖອຍ ທາງນີ້ພີ່ນ້ອງເອີຍ ທັງກິນທັງດຶງບໍ່ນະ? ທັງກິນທັງດຶງ ທັງດຶງ. ລູກຄ້າວ່າບໍ່ຢາກ ແມ່ກໍບໍ່ຢາກຄືກັນ. ໂອ້ ຈັ່ງພໍຈັ່ງວ່າ ສູ້ກັນເລີຍ ເນາະ. ມັນກໍ ທັງກິນທັງດຶງ ທັງກິນ ໄດ້ອັດຖະລົດຂະໜາດ ບໍ່ໃຫ້ມັນຂາດຊ່ວງເລີຍ. ຕ້ອງມາຂອບໃຈຫຼາຍໆ. ອັນນີ້ເປັນການສ່ຽງໂຊກເນາະ ບ້ານເຮົາມີກັນທຸກບ້ານເດ້ພີ່ນ້ອງເດີ ແຕ່ວ່າບໍ່ຮູ້ຝັ່ງໄທຊິມີຫຼືບໍ່ເນາະ ການອັນວ່າສ່ຽງໂຊກສ່ຽງຊະຕາແບບນີ້. ງານນີ້ນະ ເປັນອັນວ່າແບບວ່າໃຫ້ມີນີ້ຄືແບບວ່າ ໃຫ້ຄົບໃຫ້ງັນ ຄົບໃຫ້ງັນ ແບບວ່າ ຍົວະຄົນ ຢູ່ແຈ້ງຫູແຈ້ງຕາເນາະ ນຳໝາກອັນນີ້ແຫຼະ. ແມ່ນ ເພາະວ່າມັນແຕກຕ່າງກັບຝັ່ງໄທ ຝັ່ງໄທນີ້ເພິ່ນເອົາໄປໄວ້ສາລານະ ແມ່ນຈົບເດ້ ຈົບ ບໍ່ມີຫຍັງເລີຍ ມີຫຍັງເລີຍ ຂອງຢູ່ຂອງກິນກໍມີແຕ່ເຂົ້າຕົ້ມ. ແມ່ນຈົບ ຫຼິ້ນມ່ວນພີ່ນ້ອງເອີຍ ບໍ່ພໍຊິມີຜູ້ໃດໄດ້ດອກເນາະ ຫຼິ້ນພໍດີ ພໍມ່ວນ ພໍອັນນັ້ນ ພໍຄິດຮອດກັນ. ເອົາ ໄປໃສສະຫາ ຍັງໄງ ອັນນີ້ບໍ່? ໄປຊັ້ນ ດຽວທາງຂ້ອຍອັນໂຈະໄວ້ກ່ອນ ໃຫ້ທາງບ່າວບຸນເພິ່ນອັນມີອີ່ຫຍັງມາກິນທານນຳບໍ່? ທາງກຸ່ມຕະລາງເຕັນຂຶ້ນມາທາງນີ້ພີ່ນ້ອງເນາະ ທາງພະແນກເພິ່ນໄປບຸກປ່າກ່ອນ. ອັນ ໂອ້ເນາະ ເພິ່ນມູນນິທິເພິ່ນມາແລ້ວເນາະ ກິນເຂົ້າກ່ອນເນາະ ບອກເພິ່ນເນາະ. ໂດຍ ສັກຄູ່ ສັກຄູ່ ເພິ່ນວ່າໄປຊີ້ຈຸດເກີດເຫດຊື່ໆ ເພິ່ນວ່າ ໄປຊີ້ວ່າໝ່ອງໃດແລ້ວເພິ່ນຊິຈັດການເອງເນາະ ໄປຜູ້ໜຶ່ງກໍໄດ້. ໂດຍ ດຽວກິນເຂົ້າກ່ອນກໍໄດ້. ເນາະ ໝູ່ຄູ່ກຳລັງມາພີ່ນ້ອງເອີຍ. ລົງອັນກິນທານແລ້ວລົງນັ່ງນຳເຂົາບ່າວແສນເດີ. ໂດຍ ນັ້ນແຫຼະ ເອົາຍົກຍໍເພິ່ນ ຍັງຢູ່ ຂອງກິນຂອງຄົບຍັງພໍຢູ່. ໂດຍ ສະບາຍດີທັງລຸງໜວດ ຂອບອົກຂອບໃຈຫຼາຍໆ ມາອົບອຸ່ນ. ອ້າຍ ພີ່ນ້ອງເອີຍເນາະ ໝູ່ຄູ່ກະບໍ່ໄດ້ປະບໍ່ໄດ້ຖິ້ມພີ່ນ້ອງເອີຍເນາະ ຫຼັ່ງໄຫຼກັນມາຜູ້ລະເລັກຜູ້ລະໜ້ອຍ ຊ່ອຍພໍ່ວ່າຊັ້ນ. ໂອ້ຍເນາະ ຂອບອົກຂອບໃຈແທນຕູ້ພໍ່ຫຼາຍໆເນາະ ພໍ່ເພິ່ນເວົ້າບໍ່ໄດ້ເນາະ ມີແຕ່ໃຫ້ບ່າວຈັນນີ້ແຫຼະເວົ້າພີ່ນ້ອງເອີຍ. ກະ ໂອ້ເນາະ ພໍ່ເພິ່ນເຫັນພາບຈັ່ງຊີ້ກະຄືຊິດີອົກດີໃຈທີ່ວ່າມີຄົນຮັກຫອມເນາະ. ກະຂອບພະຄຸນຫຼາຍໆ ພີ່ນ້ອງເອີຍ ທີ່ເມດຕາຄອບຄົວບ່າວຈັນເດີເນາະ. ສະບາຍດີທາງນີ້ ສະບາຍດີ ສະບາຍດີ ສະບາຍດີບ່າວຈິດ ບ່າວຕ້າ ບ່າວແສນເນາະ. ບໍ່ຈື່ເພິ່ນຈັກເທື່ອນີ້ ສາລີ. ອໍ ຜູ້ເຖົ້າ ນຶກວ່າສາລີຊັອບປິງ. ໄດ້ແລ້ວ ແຕ່ເຊົ້າພຸ້ນໄດ້ແລ້ວເນາະ ຢູ່ແລ້ວມື້ນີ້ໄດ້ແລ້ວ. ໂດຍ ເອົາ ຂອບອົກຂອບໃຈຫຼາຍໆເດີ. ດຽວຂໍອະນຸຍາດອັນໄປໂກນຫົມກ່ອນ ຊິບວດນຳພໍ່ ບວດນຳແດ່ເພິ່ນ ບວດນຳເພິ່ນຄັ້ງສຸດທ້າຍພີ່ນ້ອງເອີຍເນາະ. ຄຳບໍ່ພົງບໍ່ພໍຈັ່ງໃດຂໍໂທດຂໍອະໄພເດີ. ໄດ້ຢູ່ເນາະ. ຂອບໃຈ ຂອບໃຈ. ໂດຍ ໄປທາງນັ້ນກ່ອນ. ໂດຍ ອ້າວ ສະບາຍດີທາງອ້າຍໆເດີ ທາງນີ້ເດີ ສະບາຍດີເນາະ. ເປັນຈັ່ງໃດ ອາຫານການກິນພໍຢູ່ບໍ່ອ້າຍ? ໄດ້ຢູ່ເນາະ. ໂດຍ ທາງບ່າວບຸນເອົາ ມັນຊິມີກົງເຕີແຖຜົມຢູ່ໃນລົດເຈົ້ານະ ໄປເອົາແດ່ ເພາະວ່າມາໂກນຜົມ ຮອດເວລາແລ້ວ. ທາງນ້ອງຊິບໍ່ໄດ້ຮັບອ້າຍເດີ ບາດນີ້ຊິໄປບວດ ຊິບວດນຳພໍ່ກ່ອນ. ໂດຍ ຂອບໃຈອ້າຍຫຼາຍໆເດີເນາະ. ຂອບໃຈ ຂອບໃຈພີ່ນ້ອງ ເພິ່ນມາແຕ່ສະຫວັນພຸ້ນເນາະ ມາອຸ່ນພໍ່ຄັ້ງສຸດທ້າຍພີ່ນ້ອງເອີຍ. ມື້ນີ້ເພິ່ນກໍບໍ່ປະບໍ່ຖິ້ມ. ໂອ້ຍ ຂອບໃຈເພິ່ນຫຼາຍໆ. ເນາະ ທີນີ້ກໍແຂກຄົນເພິ່ນກິນເຂົ້າຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຕື່ນຕັນພີ່ນ້ອງເອີຍ ຕື່ນຕັນ ແຂກຄົນມາທຳບຸນທຳທານນຳພໍ່ເນາະ. ແຕ່ວ່າພໍ່ໄປບໍ່ຫວນຄືນ. ຢາກໃຫ້ຢູ່ນຳລູກ ຢາກໃຫ້ຢູ່ເບິ່ງແຂກເບິ່ງຄົນເພິ່ນຮັກເພິ່ນຫອມຊີ້ນານໆເດ້. ໃຫ້ເຂົາເອົາມາຢູ່ ໄປເອົາກົງເຕີມາແລ້ວ ດຽວກັນຊິແທໃຫ້ດອກ. ຈັກຄົນ ຈັກຄົນ ດຽວມາລວມກັນເດີ. ອັນມີຈັກຄົນຜູ້ຊາຍ ເລັກໆນ້ອຍໆ ແມ່ນເບິດບໍ່? ພຸ້ນແຫຼະ ເພິ່ນນັ່ງຢູ່ອັນຕົ້ນມະມ່ວງພຸ້ນແຫຼະ. ດຽວອ້າຍຊິແທໃຫ້. ພີ່ນ້ອງເນາະ ທາງບ່າວຈັນກະສຸດແສນດີໃຈ ທີ່ມີຜູ້ຫຼັກຜູ້ໃຫຍ່ໃຈດີເນາະ ຮ່ວມທຳທານນຳພໍ່ ກະຂໍເນາະ ຜົນບຸນທີ່ທ່ານໄດ້ເຮັດມາເນາະ ກະຂໍໃຫ້ເປັນອານິສົງເນາະ ຜົນບຸນສົ່ງຄືນເດີເນາະ ແຕ່ລະທ່ານເນາະ ບໍ່ວ່າຊິເປັນທາງແມ່ວັນ ສຸດທິເພັດ ທາງພະອາຈານທາງຝັ່ງໄທເນາະ ເພິ່ນສົມທົບມາ 500 ບາດ ມື້ບາງໜຶ່ງນີ້ພີ່ນ້ອງເອີຍ ແລ້ວກະແມ່ວັນ ສຸດທິເພັດ 3,500,000 ກີບເນາະ ແລ້ວກະມີທາງ ແລ້ວກະດຽວ ຖ້າບ່າວຈັນຍັງບໍ່ທັນເອີ້ນຊື່ເອີ້ນສຽງເນາະ ກະກາບຂໍໂທດຂໍອະໄພເດີເນາະ ທາງບ່າວຈັນຊິຍ້ອນຄືນໃຫ້ພີ່ນ້ອງເອີຍເນາະ. ດຽວບ່າວຈັນຊິໃຫ້ທາງຄອບຄົວເນາະ ໄລ່ຄືນເບິ່ງເນາະ ວ່າມີທ່ານໃດທີ່ເພິ່ນຊົດຊ່ວຍທຳບຸນເຂົ້າມາເນາະ. ຖ້າບ່າວຈັນລືມອ່ານຊື່ອ່ານສຽງຈັ່ງໃດກໍກາບຂໍໂທດຂໍອະໄພເດີເນາະ. ມື້ນີ້ທາງບ່າວຈັນຂໍຕົວບວດພະໃຫ້ໜ້າໄຟໃຫ້ພໍ່ສາກ່ອນພີ່ນ້ອງເອີຍເນາະ. ພົບເຈີກັນອີກຄລິບໜ້າແລ້ວກັນເນາະ. ໃຫ້ໂກນຜົມ ຜົມໃຫ້ພໍ່ ໃຫ້ ໂອ້ຍ ພີ່ນ້ອງເອີຍເນາະ ດິນພັນກັນນະ ໂກນຜົມໃຫ້ນ້ອງໆ ຫຼືວ່າໝູ່ຄູ່ກ່ອນພີ່ນ້ອງເອີຍ. ທາງເພິ່ນຊິບວດນຳຈັກຄົນຈັກຄົນ ດຽວຈັ່ງວ່າກັນອີກເນາະ. ເອົາ ທ່ວງທັນເວລາມື້ນີ້ກໍໄດ້ພີ່ນ້ອງເອີຍເນາະ. ເຂົ້ານ້ຳຊ້ຳປາພຽງພໍເນາະ ບໍ່ມີຫຍັງຂາດເຂີນເດີພີ່ນ້ອງເອີຍເນາະ. ນ້ຳໃນຫຼາຍທາງທີ່ເພິ່ນຊົດຊ່ວຍເຂົ້າມາກໍພຽງພໍເນາະ. ກະຂອບອົກຂອບໃຈຫຼາຍໆເນາະ. ໄປພີ່ນ້ອງ ຄລິບນີ້ສະບາຍດີ. ໂດຍ ເນາະ ສະບາຍດີທາງບ່າວຍາວເດີ ບ່າວຍາວເນາະ. ບ່າວຍາວກໍອົບອຸ່ນເບິດຄືນມື້ຄືນນີ້ພີ່ນ້ອງເອີຍເນາະ. ລູກເມືອ ພາລູກໄປໂຮງໝໍອີກ. ໂດຍ ເອົາ ວ່າຊັ້ນວ່າຊີ້ເດີ ອັນ ຂໍໂຕກ່ອນ ຂໍໂຕກ່ອນ ດຽວໄປ ດຽວ ອັນ ແຖຜົມກ່ອນ. ໂດຍ ນ້ອງເດີ.